ສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຊິພາທຸກຄົນມາເບິ່ງວິທີການເຮັດກ້ອຍຂອງພັນລະຍາເນາະພີ່ນ້ອງເອີຍ. ຕອນນີ້ລາວກຳລັງເອົາຂອງປຸງປະສົມກັນກັບກ້ອຍໝູພີ່ນ້ອງເອີຍ ຈົນໄດ້ໜ້າຕາເປັນແບບນີ້ເນາະພີ່ນ້ອງເນາະ. ອັນນີ້ກໍຄືໃສ່ຜັກຫອມ. ໂອ້ ຕອນນີ້ລາວກໍເຂີນຍິ້ມ ວ້າຍ ຂ້ອຍເຮັດນີ້ ໂອ້ຍ ແຊບອີ່ຫຼີພີ່ນ້ອງ ເພິ່ນວ່າ. ຫຼັງຈາກເພິ່ນເຮັດແລ້ວ ກໍສຳເລັດເສັດສິ້ນແລ້ວ ເພິ່ນກໍຊີມບາດນີ້ ວ່າແຊບບໍ່ ຫຼືບໍ່ແຊບເນາະ. ຕອນນີ້ກະຂ້າພະເຈົ້າກະໄດ້ປີ້ງໝາກມະຮະຈົນໄດ້ໜ້າຕາເປັນແບບນີ້ເນາະ ຈົນວ່າດຳແລ້ວ. ຫຼັງຈາກນັ້ນກະໃສ່ຖ້ວຍ ບາດນີ້ເອົາຜັກກະເດົາເຜົາບາດນີ້. ຫຼັງຈາກເຜົາຈົນໄໝ້ແລ້ວ ຈົນວ່າໄດ້ເປັນໜ້າຕາແບບນີ້ແລ້ວ ກະຂ້າພະເຈົ້າກະໄດ້ລ້າງບາດນີ້ ລ້າງຈົນໃຫ້ສະອາດກ້ຽງບາດນີ້. ຫຼັງຈາກລ້າງແລ້ວກະ ຂ້າພະເຈົ້າກະໄດ້ພາລູກພາເມຍມາກິນເຂົ້າບາດນີ້. ວ່າແຊບສ່ຳໃດເບິ່ງ ຂ້າພະເຈົ້າກະໄດ້ລອງບາດນີ້ ລອງເບິ່ງວ່າແຊບບໍ່. ໂອ້ຍ ເພິ່ນວ່າສຸດຍອດ ເພິ່ນວ່າແຊບອີ່ຫຼີ. ຈົນໄດ້ຍົກໂປ້ໃຫ້ເມຍ. ອ້າວ ຄລິບນີ້ກະໝົດພຽງເທົ່ານີ້ແຫຼະເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງເອີຍ. ຂໍຂອບໃຈ.